ທີມຊາດລາວ U16 ຝຶກຊ້ອມຕໍ່ເນື່ອງເພື່ອໃຫ້ຮ່າງກາຍໄດ້ມີການເຄື່ອນໄຫວຢູ່ຕະຫຼອດເວລາ, ພ້ອມທັງເປັນການຝຶກຊ້ອມແທັກຕິກ, ແຜນການຫຼິ້ນຈາກໂຄ້ດ ສົ່ງຕໍ່ໃຫ້ລູກທີມນັກກິລາໄດ້ເຂົ້າໃຈກ່ຽວກັບແຜນການຫຼິ້ນ. ໃນຄ່ຳຄືນຂອງວັນທີ 26 ມິຖຸນາ 2024 ທີມຊາດລາວໄດ້ກຽມຄວາມພ້ອມກ່ອນດວນທີມຊາດອິນໂດເນເຊຍ. ສາເຫດທີ່ພວກເຮົາຝຶກຊ້ອມຕອນຄ່ຳນີ້ ກໍເພື່ອໃຫ້ນັກກິລາມີຄວາມຊິນເຄີຍເຕະບານໃນຕອນຄ່ຳ, ເພາະວ່ານັດທີ 3 ພວກເຮົາຈະໄດ້ແຂ່ງກັບທີມຊາດອິນໂດເນເຊຍ, ຈະໄດ້ແຂ່ງຂັນໃນເວລາ 19 ໂມງ 30 ນາທີ. ນີ້ຈຶ່ງເປັນເຫດຜົນວ່າພວກເຮົາໄດ້ຕັດສິນໃຈຊ້ອມແຜນການຫຼິ້ນ, ແທັກຕິກການທຳເກມບຸກໃສ່ທີມຊາດອິນໂດເນເຊຍໃນຊ່ວງເວລານີ້. ໃນວັນທີ 27 ມິຖຸນາ 2024 ເວລາ 19 ໂມງ 30 ນາທີ ຈະເປັນການຕັດສິນວ່າທີມຊາດລາວຈະໄດ້ໄປຕໍ່ຫຼືບໍ່. ຂໍກຳລັງແຮງເຊຍ, ກຳລັງແຮງໃຈໃຫ້ນັກກິລາທີມຊາດລາວໝົດທຸກຄົນ ແລະ ໂຄ້ດ ຜ່ານຄວາມຄິດເຫັນທີ່ສ້າງສັນ, ເພື່ອວ່ານັກກິລາທີມຊາດລາວຈະເປີດມາເຫັນ, ຈະໄດ້ມີຂວັນກຳລັງໃຈໃນການແຂ່ງຂັນ ແລະ ມີກຳລັງແຮງໃຈສູ້ຕໍ່ໄປເພື່ອທີມຊາດລາວ. ທີມຊາດລາວລຸ້ນອາຍຸບໍ່ເກີນ 16 ປີ ລົງສະໜາມແຂ່ງຂັນສອງນັດ, ສາມາດເອົາຊະນະທີມຊາດສິງກະໂປລຸ້ນອາຍຸບໍ່ເກີນ 16 ປີໄປໄດ້ 2 ປະຕູຕໍ່ 1 ໃນການແຂ່ງຂັນບານເຕະຊິງແຊມອາຊຽນໃນປີ 2024 ທີ່ປະເທດອິນໂດເນເຊຍເປັນເຈົ້າພາບ. ໃນວັນທີ 24 ມິຖຸນາ 2024 ຈາກການຍິງຂອງພະຍັກ ແລະ ບຸນປະເສີດ ເຮັດໃຫ້ທີມຊາດລາວເກັບເພີ່ມເປັນ 6 ຄະແນນຈາກສອງນັດ. ນັດທຳອິດຊະນະທີມຊາດຟີລິບປິນໄປໄດ້ 3 ປະຕູຕໍ່ 0. ສ່ວນອິນໂດເນເຊຍເຈົ້າພາບສາມາດເອົາຊະນະທີມຊາດຟີລິບປິນໄປໄດ້ 3 ປະຕູຕໍ່ 0 ເຮັດໃຫ້ເພີ່ມເປັນ 6 ຄະແນນ, ຍຶດອັນດັບ 1 ຂອງກຸ່ມ, ເພາະວ່າທີມຊາດອິນໂດເນເຊຍມີປະຕູໄດ້ເສຍທີ່ດີກວ່າທີມຊາດລາວ. ດັ່ງນັ້ນ, ທີມຊາດລາວກັບທີມຊາດອິນໂດເນເຊຍຈະຕ້ອງໄດ້ໄປຕັດສິນແຊມກຸ່ມໃນນັດສຸດທ້າຍຂອງຮອບແບ່ງກຸ່ມ ກຸ່ມ A ໃນວັນທີ 27 ມິຖຸນາ 2024 ຈະໄດ້ແຂ່ງຂັນໃນເວລາ 19 ໂມງ 30 ນາທີ. ການແຂ່ງຂັນໃນລາຍການດັ່ງກ່າວມີທັງໝົດ 12 ປະເທດເຂົ້າຮ່ວມ ແລະ ແບ່ງອອກເປັນສາມກຸ່ມ, ແຕ່ລະກຸ່ມແບ່ງອອກເປັນສີ່ທີມ ແລະ ຈະຄັດເອົາອັນດັບທີ 1 ຂອງກຸ່ມເພື່ອຜ່ານເຂົ້າຮອບຮອງຊະນະເລີດ ແລະ ອັນດັບ 2 ທີ່ດີທີ່ສຸດໜຶ່ງທີມ ເພື່ອຜ່ານເຂົ້າໄປຫຼິ້ນໃນຮອບຮອງຊະນະເລີດເຊັ່ນດຽວກັນ. ກຸ່ມ A ປະກອບມີທີມຊາດອິນໂດເນເຊຍເຈົ້າພາບ, ທີມຊາດລາວ, ຟີລິບປິນ, ສິງກະໂປ. ສະຖານະການກຸ່ມ A ອິນໂດເນເຊຍກັບທີມຊາດລາວມີລຸ້ນເຂົ້າຮອບ, ແຕ່ຕ້ອງໄດ້ໄປແຂ່ງຂັນນັດສຸດທ້າຍວ່າທີມໃດຈະໄດ້ເປັນແຊມກຸ່ມ. ສ່ວນທີມທີ່ໄດ້ອັນດັບ 2 ຕ້ອງໄປເບິ່ງສະຖານະການກຸ່ມ B ແລະ ກຸ່ມ C. ຕາຕະລາງແຂ່ງຂັນໃນນັດທີ 2 ຂອງທີມຊາດລາວກັບທີມຊາດອິນໂດເນເຊຍ ແຂ່ງຂັນສອງນັດມີ 6 ຄະແນນເທົ່າກັນ, ແຕ່ຕ່າງທີ່ປະຕູໄດ້ເສຍ, ທີມຊາດອິນໂດເນເຊຍເຮັດໄດ້ດີກວ່າ, ບວກໄປ 6 ລູກ. ສ່ວນທີມຊາດລາວບວກໄປ 4 ລູກ, ເຮັດໃຫ້ທີມຊາດອິນໂດເນເຊຍຢູ່ໃນອັນດັບ 1 ແລະ ທີມຊາດລາວຢູ່ອັນດັບ 2 ຂອງຕາຕະລາງຄະແນນ. ໃນເວລາ 19 ໂມງ 30 ນາທີ ຂອງວັນທີ 27 ມິຖຸນາ 2024 ກຸ່ມ A ມີການແຂ່ງຂັນສອງຄູ່, ຄູ່ທີ 1 ແມ່ນຟີລິບປິນພົບກັບທີມຊາດສິງກະໂປ, ຄູ່ທີ 2 ແມ່ນທີມຊາດອິນໂດເນເຊຍພົບກັບທີມຊາດລາວ. ທັງສອງຄູ່ແຂ່ງຂັນໃນເວລາດຽວກັນ ກໍຄືເວລາ 19 ໂມງ 30 ນາທີ. ຜົນການແຂ່ງຂັນຄູ່ທີ 1 ແມ່ນທີມຊາດສິງກະໂປສາມາດເອົາຊະນະທີມຊາດຟີລິບປິນໄປໄດ້ 4 ປະຕູຕໍ່ 0. ຄູ່ທີ 2 ແມ່ນທີມຊາດອິນໂດເນເຊຍສາມາດເອົາຊະນະທີມຊາດລາວໄປໄດ້ 6 ປະຕູຕໍ່ 1. ທີມຊາດລາວລົງສະໜາມສາມນັດ, ຊະນະສອງນັດ, ເສຍໜຶ່ງນັດ, ມີ 6 ຄະແນນ, ເປັນອັນດັບ 2 ຂອງກຸ່ມ A. ສະຫຼຸບຕາຕະລາງຄະແນນຂອງກຸ່ມ A ຫຼັງຈາກແຂ່ງຂັນຄົບທັງໝົດສາມນັດ, ອັນດັບທີ 1 ແມ່ນອິນໂດເນເຊຍເຈົ້າພາບແຂ່ງຂັນສາມນັດ ມີ 9 ຄະແນນ, ບວກປະຕູໄດ້ເສຍ 11 ລູກ. ອັນດັບທີ 2 ແມ່ນທີມຊາດລາວ ແຂ່ງສາມນັດ ມີ 6 ຄະແນນ, ປະຕູໄດ້ເສຍລົບ 1. ອັນດັບທີ 3 ແມ່ນທີມຊາດສິງກະໂປ ແລະ ອັນດັບທີ 4 ແມ່ນທີມຊາດຟີລິບປິນ. ກຸ່ມ B ປະກອບມີທີມຊາດຫວຽດນາມ, ມຽນມາ, ກຳປູເຈຍ, ບຣູໄນ. ຜ່ານໄປໜຶ່ງນັດ ແມ່ນທີມຊາດຫວຽດນາມກັບທີມຊາດກຳປູເຈຍມີ 3 ຄະແນນເທົ່າກັນ. ສະຫຼຸບຕາຕະລາງຄະແນນຂອງກຸ່ມ B ອັນດັບທີ 1 ແມ່ນທີມຊາດຫວຽດນາມ ແຂ່ງສອງນັດ ມີ 4 ຄະແນນ, ບວກ 15 ລູກ. ອັນດັບທີ 2 ແມ່ນທີມຊາດແຄມໂບເດຍ ແຂ່ງສອງນັດ ມີ 4 ຄະແນນ, ບວກ 1 ລູກ. ອັນດັບທີ 3 ແມ່ນທີມຊາດມຽນມາ ແລະ ອັນດັບທີ 4 ແມ່ນທີມຊາດບຣູໄນ. ນັດທີ 3 ຂອງກຸ່ມ B ແຂ່ງຂັນວັນທີ 28 ມິຖຸນາ 2024 ຄູ່ທີ 1 ແມ່ນທີມຊາດແຄມໂບເດຍພົບກັບທີມຊາດບຣູໄນ, ຄູ່ທີ 2 ແມ່ນທີມຊາດຫວຽດນາມພົບກັບທີມຊາດມຽນມາ. ທັງສອງຄູ່ແມ່ນແຂ່ງພ້ອມກັນໃນເວລາ 15 ໂມງ 00 ນາທີ. ຜົນການແຂ່ງຂັນທັງສອງຄູ່ແມ່ນ ຄູ່ທີ 1 ທີມຊາດແຄມໂບເດຍສາມາດເອົາຊະນະທີມຊາດບຣູໄນໄປໄດ້ 6 ປະຕູຕໍ່ 1. ຄູ່ທີ 2 ແມ່ນທີມຊາດຫວຽດນາມສາມາດເອົາຊະນະທີມຊາດມຽນມາໄປໄດ້ 5 ປະຕູຕໍ່ 1. ສະຫຼຸບຕາຕະລາງຄະແນນຂອງກຸ່ມ B ຫຼັງຈາກແຂ່ງຂັນຄົບທັງໝົດສາມນັດ, ອັນດັບທີ 1 ແມ່ນທີມຊາດຫວຽດນາມ ແຂ່ງຂັນສາມນັດ ມີ 7 ຄະແນນ, ບວກປະຕູໄດ້ເສຍມີ 19 ລູກ. ອັນດັບທີ 2 ແມ່ນທີມຊາດແຄມໂບເດຍ ມີ 7 ຄະແນນ, ປະຕູໄດ້ເສຍບວກ 7, ອັນດັບທີສາມແມ່ນທີມຊາດມຽນມາ ແລະ ອັນດັບທີສີ່ແມ່ນທີມຊາດບຣູໄນ. ສຳລັບກຸ່ມ C ປະກອບມີທີມຊາດໄທ, ມາເລເຊຍ, ຕີມໍເລສເຕ ແລະ ອອສເຕຣເລຍ. ຜ່ານໄປສອງນັດ, ທີມຊາດມາເລເຊຍມີ 3 ຄະແນນ, ສ່ວນທີມຊາດໄທ ແລະ ທີມຊາດອອສເຕຣເລຍມີ 4 ຄະແນນເທົ່າກັນ, ແຕ່ປະຕູໄດ້ເສຍແມ່ນທີມຊາດໄທບວກ 6 ລູກ ແລະ ທີມຊາດອອສເຕຣເລຍບວກ 2 ລູກ. ອັນດັບທີສາມແມ່ນທີມຊາດມາເລເຊຍ ແລະ ອັນດັບທີສີ່ແມ່ນທີມຊາດຕີມໍເລສເຕ. ໃນເວລາ 15 ໂມງ 00 ຂອງວັນທີ 29 ມິຖຸນາ 2024 ກຸ່ມ C ມີການແຂ່ງຂັນສອງຄູ່, ຄູ່ທີໜຶ່ງແມ່ນທີມຊາດຕີມໍເລສເຕພົບກັບທີມຊາດອອສເຕຣເລຍ, ຄູ່ທີສອງແມ່ນທີມຊາດໄທພົບກັບທີມຊາດມາເລເຊຍ. ທັງສອງຄູ່ແມ່ນໄດ້ແຂ່ງຂັນໃນເວລາ 15 ໂມງ 00 ນາທີ. ຜົນການແຂ່ງຂັນທັງສອງຄູ່, ຄູ່ທີໜຶ່ງແມ່ນທີມຊາດອອສເຕຣເລຍສາມາດເອົາຊະນະທີມຊາດຕີມໍເລສເຕໄປໄດ້ 12 ປະຕູຕໍ່ 0. ຄູ່ທີສອງແມ່ນທີມຊາດໄທສາມາດເອົາຊະນະທີມຊາດມາເລເຊຍໄປໄດ້ 3 ປະຕູຕໍ່ 1. ສະຫຼຸບຕາຕະລາງຄະແນນຂອງກຸ່ມ C ຫຼັງຈາກແຂ່ງຂັນຄົບທັງໝົດສາມນັດ, ອັນດັບທີໜຶ່ງແມ່ນທີມຊາດອອສເຕຣເລຍ ແຂ່ງສາມນັດມີ 7 ຄະແນນ ບວກປະຕູໄດ້ເສຍ 14 ລູກ. ອັນດັບທີສອງແມ່ນທີມຊາດໄທ ແຂ່ງຂັນສາມນັດມີ 7 ຄະແນນ ບວກປະຕູໄດ້ເສຍ 8 ລູກ. ອັນດັບທີສາມແມ່ນທີມຊາດມາເລເຊຍ ແລະ ອັນດັບທີສີ່ແມ່ນທີມຊາດຕີມໍເລສເຕ. ສຸດທ້າຍທີມທີ່ໄດ້ອັນດັບສອງທີ່ດີທີ່ສຸດນັ້ນກໍຄືທີມຊາດໄທ ແຂ່ງຂັນສາມນັດມີ 7 ຄະແນນ ບວກປະຕູໄດ້ເສຍ 8 ລູກ, ຜ່ານເຂົ້າໄປຫຼິ້ນໃນຮອບສີ່ທີມສຸດທ້າຍ ຈະໄດ້ແຂ່ງຂັນໃນວັນທີ 1 ເດືອນ 7 2024. ຄູ່ທີໜຶ່ງແມ່ນທີມຊາດຫວຽດນາມຈະພົບກັບທີມຊາດໄທ ຈະໄດ້ແຂ່ງຂັນໃນເວລາ 15 ໂມງ 00 ນາທີ. ຄູ່ທີສອງແມ່ນທີມຊາດອິນໂດເນເຊຍເຈົ້າພາບຈະພົບກັບທີມຊາດອອສເຕຣເລຍ ຈະໄດ້ແຂ່ງຂັນໃນເວລາ 19 ໂມງ 30 ນາທີ. ສຳລັບທີມຊາດລາວຂອງພວກເຮົາ ເຖິງວ່າຈະບໍ່ໄດ້ຜ່ານເຂົ້າໄປຫຼິ້ນໃນຮອບຕໍ່ໄປ, ແຕ່ກໍຖືວ່າເຮັດເຕັມທີ່ ແລະ ເຮັດດີທີ່ສຸດແລ້ວ.